ມາສົ່ງມອບ ບາດນີ້ເນາະ ຈາກໂຈດຕົວນີ້ນະ ສົ່ງມອບສິນຄ້າ ແລະ ອອກໃບເກັບເງິນ ຕົ້ນທຶນການຂາຍສິນຄ້າແມ່ນ 8 ລ້ານ ເດ້ ໝາຍຄວາມວ່າ ໃນນີ້ນີ້ເນາະ ມູນຄ່າກ່ອນອາກອນເຮົານີ້ 10 ລ້ານ ອາກອນນີ້ຮູ້ວ່າສົ່ງລັດເນາະ ອັນນີ້ຄືເປັນໜີ້ສິນທີ່ຕ້ອງໃຫ້ລັດ ອັນນີ້ໜີ້ຕ້ອງຮັບທັງໝົດນີ້ເນາະ. ຊັ້ນລາຍຮັບຂອງເຮົານີ້ມີແຕ່ເທົ່ານີ້ໃດ໋ ມີແຕ່ 10 ລ້ານ ໃນ 10 ລ້ານນີ້ເນາະ ຕົ້ນທຶນນີ້ນະ ຂາຍນີ້ມີແຕ່ 8 ລ້ານເດ້ 8 ລ້ານ ໝາຍຄວາມວ່າຫຍັງ? ຕົ້ນທຶນຂາຍກໍຄືຕົ້ນທຶນຂອງສິນຄ້າທີ່ເບີກຈາກສາງໄປຫັ້ນໃດ໋ ໝາຍຄວາມວ່າສາງນີ້ເອົາເຄື່ອງອອກໄປນີ້ 8 ລ້ານ ແລ້ວບວກກຳໄລເຂົ້າໄປ 2 ລ້ານ ກໍແມ່ນ 10 ລ້ານ ນີ້ເປັນລາຄາຂາຍເນາະ. ອັນນີ້ເດີ ລາຍຮັບເນາະ ຈະເປັນຕົວນີ້. ສະນັ້ນແລ້ວ ເວລາເຮົາສົ່ງມອບສິນຄ້າ ຕ້ອງອອກໃບເກັບເງິນເນາະ ໃນມື້ດຽວກັນ ໂດຍຫຼັກການມັນຈະເປັນອັນນັ້ນ. ສະແດງວ່າເປັນຫຍັງ? ເວລາສົ່ງມອບ ເອົາເບິ່ງໃບເກັບເງິນກ່ອນເນາະ ກໍໝາຍຄວາມວ່າລູກໜີ້ເພີ່ມຂຶ້ນ ແມ່ນບໍ່? ອອກໃບເກັບເງິນປຶບ ກໍຖືວ່າເປັນລູກໜີ້ແລ້ວເດ້ ເພາະວ່າອັນໃບເກັບເງິນມາຈາກຄຳສາກົນວ່າ invoice ເນາະ ເຊິ່ງຄັນທຽບໃສ່ພາສາໄທ ບ້ານໃກ້ເຮືອນຄຽງເຮົານະ ເພິ່ນເອີ້ນວ່າໃບແຈ້ງໜີ້ເດ້ ເຫັນບໍ່? ເພິ່ນເວົ້າຊັດເຈນເລີຍວ່າແຈ້ງໜີ້ ແຕ່ບ້ານເຮົານີ້ບໍ່ເວົ້ານະ ໃບແຈ້ງໜີ້ ເອີ້ນວ່າໃບເກັບເງິນ. ສະນັ້ນແລ້ວນີ້ ເຮົາອອກໃບເກັບເງິນກໍຄືໃຫ້ລູກຄ້າຮູ້ວ່າ ລູກຄ້ານະມີໜີ້ເດີ ມີລູກໜີ້ທີ່ຕ້ອງຈ່າຍເຮົາເດີ. ສະນັ້ນບັນຊີ ເມື່ອເຫັນໃບເກັບເງິນກໍຄືເຫັນໃບລູກໜີ້ເນາະ ໃບລູກໜີ້ທີ່ຕ້ອງຈ່າຍເງິນເຮົາ. ສະນັ້ນສະແດງວ່າລູກໜີ້ນີ້ເພີ່ມຂຶ້ນນະ ເພາະເປັນເຮົາສົ່ງເຄື່ອງແລ້ວເດ້ ຄືສະແດງວ່າສົ່ງເຄື່ອງກັບໃບເກັບເງິນນີ້ຕ້ອງອອກພ້ອມກັນເນາະ ໂດຍຫຼັກການ. ເອົາ ສະນັ້ນວ່າລູກໜີ້ໃນບັນຊີ 1211 ລູກໜີ້ຄ່າສິນຄ້າກໍ 11 ລ້ານ ໝາຍຄວາມວ່າລູກໜີ້ແມ່ນເງິນທັງໝົດນີ້ໃດເນາະ ເພາະວ່າເຮົາຕ້ອງເອົາລາຍຮັບເຮົາກັບອາກອນນີ້ມາໝົດນຳລູກຄ້າ ເພາະໃບອາກອນຄ່າເພີ່ມແມ່ນລູກຄ້າເປັນຄົນຈ່າຍເນາະ ລູກຄ້າຈ່າຍມາໃຫ້ເຮົາ ແລ້ວເຮົາກໍຕ້ອງເອົາເງິນນີ້ 11 ລ້ານແນ່ນຳລູກຄ້າ. ຂະນະດຽວກັນເນາະ ການຂາຍ ເມື່ອເຮົາສົ່ງມອບສິນຄ້າແລ້ວ ອອກໃບເກັບເງິນແລ້ວ ສະແດງວ່າການຂາຍນີ້ເກີດຂຶ້ນແລ້ວເນາະ ການຂາຍນີ້ເກີດຂຶ້ນແລ້ວໃດ໋ ຕອນທຳອິດທຳມັດຈຳເນາະ ແຕ່ຕອນນີ້ການສົ່ງມອບ ແລະ ການຂາຍເກີດຂຶ້ນ ສະແດງວ່າລາຍຮັບນະເກີດຂຶ້ນເນາະ ລາຍຮັບເກີດຂຶ້ນເມື່ອມີການສົ່ງມອບສິນຄ້າ ແລະ ບໍລິການນີ້ ຕາມຫຼັກການເງິນຄ້າງຮັບຄ້າງຈ່າຍເນາະ ໂດຍ accrual basis ກັນ. ສະນັ້ນລາຍຮັບເພີ່ມຂຶ້ນ ເພີ່ມເບິ່ງໃດ ເພີ່ມເບິ່ງມີເນາະ ແລ້ວກໍມີ ອມພ ເນາະ ກໍແມ່ນໜີ້ສິນກໍເພີ່ມເບິ່ງມີ ສະແດງວ່າທັງລາຍຮັບເນາະ ກະ ອມພ ນີ້ກໍແມ່ນຢູ່ເບິ່ງມີໝົດເດ້ເນາະ ມີ ອມພ 1 ລ້ານ ແລ້ວກໍມີລາຍຮັບ 10 ລ້ານເດ້ ບວກກັນເນາະ ເບິ່ງໜີ້ບວກກັນນີ້ກັບເບິ່ງມີບວກກັນ ສະແດງວ່າ 11 ລ້ານເທົ່າ 11 ລ້ານ ດຸນ ນີ້ເອີ້ນວ່າລົງບັນຊີນີ້ດຸນລະເນາະ ດຸນລະ ເບິ່ງໜີ້ເບິ່ງມີເທົ່າກັນລະ. ອັນນີ້ຫຼັກການບັນຊີຄູ່ ໂອເຄເນາະ.